ກາບສະຫວັດດີ ສະບາຍດີຈ້າ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີຈ້າເດີ. ມື້ນີ້ເຮົາກໍມີນ້ອງເຮົາເນາະ ໄປຕໍ່ພາສປອດຈ້ະ ຊິມາຖາມພີ່ໆນ້ອງໆຈ້າ ເພື່ອນໆຈ້າ ວ່າເຄີຍເຈີແບບນີ້ຢູ່ບໍ່? ຄືນ້ອງເຮົານີ້ໄປເຈີລ່າສຸດກໍຄືແບບເຈີໜັກເລີຍລະ ບໍ່ຮູ້ເນາະ. ຄືເພິ່ນມີບັດແຮງງານຈ້າທຸກຄົນ ເພິ່ນມີບັດແຮງງານ ມີບັດແຮງງານ ແລ້ວກໍຄືແບບເຮັດກັບນາຍຈ້າງຜູ້ເກົ່າຢູ່ປະມານທີ່ປີກວ່າໆ ກໍເລີຍຢູ່ບໍ່ໄດ້ ແລ້ວກໍຄືອອກເນາະ. ພໍອອກມາແລ້ວ ທີນີ້ກໍມາເຮັດກັບນາຍຈ້າງຄົນໃໝ່ ຊຶ່ງເພິ່ນບໍ່ຍອມເຊັນໃບລາອອກໃຫ້ລູກນ້ອງ ເພິ່ນເອີ້ນວ່າຈັ່ງໃດຂ້ອຍກໍບໍ່ຮູ້ເນາະ. ກໍຄືບໍ່ສາມາດເຮັດບັດແຮງງານຕໍ່ໄດ້ກັບເຈົ້ານາຍຄົນໃໝ່ນັ້ນນະ. ບັດທີນີ້ກໍເລີຍ ເພິ່ນກໍເລີຍ ບັດເພິ່ນກໍຊິໝົດ ບັດແຮງງານເພິ່ນກໍຊິໝົດ ກໍເລີຍຕ້ອງຕັດສິນໃຈໄປລາຍງານໂຕ ໄປລາຍງານໂຕຄົບ 40 ວັນແລ້ວຈ້ະ. ປົກກະຕິມັນ 90 ແມ່ນບໍ່? ຖ້າວ່າບັດແຮງງານເປັນ 90 ແຕ່ນີ້ບັດແຮງງານມັນບໍ່ໄດ້ ເພາະມັນຕໍ່ບໍ່ໄດ້ ມັນຕ້ອງປ່ຽນນາຍຈ້າງບໍ່ໄດ້ຫັ້ນນະທຸກຄົນ. ເພາະວ່ານາຍຈ້າງຄົນເກົ່າເພິ່ນບໍ່ອະນຸມັດ ເພິ່ນບໍ່ເຊັນອອກໃຫ້ເຮົາຫັ້ນນະ ກໍເລີຍບໍ່ສາມາດເຂົ້າອັນນັ້ນ ທະບຽນນາຍຈ້າງຄົນໃໝ່ໄດ້ຫັ້ນນະ ທະບຽນບ້ານນາຍຈ້າງຄົນໃໝ່ໄດ້ ເຂົາກໍເອົາເຂົ້າບໍ່ໄດ້ຫັ້ນນະ. ກໍເລີຍຕັດສິນໃຈຊິເຮັດເຫຼັ້ມໃໝ່ຈ້ະທຸກຄົນ ຊິເຮັດບັດແຮງງານເຫຼັ້ມໃໝ່ ເພື່ອເຮົາຊິເຮັດເຫຼັ້ມໃໝ່ ເຮົາບໍ່ຢາກໃຫ້ບັດເຮົາຂາດຫັ້ນນະ ເຮົາກໍຕ້ອງໄປລາຍງານໂຕ ຫຼືວ່າໄປແຈ້ງ ສນ ບໍ? ບໍ່ແມ່ນ ສນ ຕ້ອງບອກວ່າໄປແຈ້ງ ເຂົາເອີ້ນວ່າຫຍັງ ເຂົາເອີ້ນວ່າຈັ່ງໃດວະ ໄປແຈ້ງອີ່ຫຍັງ ເຂດ ບໍ່ແມ່ນເຂດຕິ ໝາຍເຖິງວ່າບໍ່ໃຫ້ບັດເຮົາຂາດນີ້ນະ ເຮົາຕ້ອງໄປ ຕມ ບໍ? ເອີ ຕມ ຄົນເຂົ້າເມືອງ ຕມ ຄົນເຂົ້າເມືອງເນາະຈ້ະເນາະ. ກໍເພິ່ນເດີນທາງໄປ ເພິ່ນກໍມາເບິ່ງເຫຼັ້ມນີ້ແຫຼະເນາະ ຄັນແນວປົກກະຕິໄປລາຍງານໂຕຄົບ 90 ວັນ ກໍມາເບິ່ງເຫຼັ້ມນີ້ນີ້ຈ້ະທຸກຄົນ ນີ້ຈ້ະ ນີ້ ເຂົາກໍຊິບອກວ່າໝົດອາຍຸເນີ້ຍ ວັນທີ 14 ຕຸລາຄົມ ນີ້ນະ ອັນນີ້ຕຸລາ ອັນນີ້ກໍເດືອນນີ້ແມ່ນບໍ່ລະ? ເອີ ກໍເດືອນນີ້ ກໍຄືແບບຄົບ 90 ວັນ ກໍຄືນ້ອງກໍເຂົ້າໃຈວ່າເບິ່ງໃນນີ້ຫັ້ນນະ ກໍບໍ່ຮູ້ເນາະ ກໍໄປ ຕມ ໄປຈ້ຳອັນນັ້ນແຫຼະ ຕວດຄົນເຂົ້າເມືອງນັ້ນລະ. ປາກົດວ່າໄປ ນ້ອງກໍຕຽມເງິນໄປກໍແຄ່ຄ່າລົດໄປກັບເນີ້ຍ ເພາະວ່າໄປອັນນັ້ນເນາະ ສນ ອາດຊິບອກວ່າໜອງຄາຍ ໄປໜອງຄາຍທຸກຄົນ ໄປໜອງຄາຍມັນກໍຕ້ອງຕຽມປະມານ 1,500 ເນາະ ຄ່າລົດ ບໍ່ລວມຄ່າກິນນັ້ນລະ. ທີນີ້ນ້ອງກໍໄປຈ້ຳນີ້ແຫຼະ ປາກົດວ່າຝັ່ງໄທ ຫຼືຝັ່ງລາວນະ ທີ່ປັບນະ ບໍ? ຝັ່ງໄທນີ້ແຫຼະເນາະ ເຂົາເຂົ້າເບິດ ຝັ່ງໄທ ແຕ່ຝັ່ງລາວເຂົາບໍ່ວ່າຫຍັງບໍ? ວ່າຫຍັງເນາະ ເຂົາກໍປັບຈາກຝັ່ງໄທ ເພາະເຮົາຂຶ້ນມາໄທເນາະ. ເນາະ ເອີ ກໍຄືແບບ ອັນນີ້ກໍຄືອັນນີ້ແຫຼະເນາະ ເພິ່ນກໍເຮັດຕາມໜ້າທີ່ເພິ່ນແຫຼະ ອັນເຮົາກໍບໍ່ໂທດເພິ່ນດອກ ເຮົາກໍໂທດເຮົາແຫຼະ ທີ່ເຮົາສຳເພົາ ເຮົາເບິ່ງບໍ່ເປັນວ່າຊັ້ນຊະ ເຮົາກໍບໍ່ຮູ້ພາສາອັງກິດແດ່ເນາະ ກໍຄືນີ້ແຫຼະ ກໍຄືຢາກອອກມາເຕືອນເພື່ອນໆເນາະວ່າ ເອີ ຖ້າວ່າຜູ້ໃດຊິໄປລາຍງານໂຕກໍໃຫ້ຕວດດີໆເດີຈ້າເດີ ຕວດດີໆຈ້ະ. ໃຜອ່ານໜັງສືອັງກິດບໍ່ເປັນກໍໃຫ້ເຂົາເບິ່ງໃຫ້ເດີ. ນີ້ຈ້ະ ເພິ່ນນະ ບັດເພິ່ນຂຶ້ນມາຊ່ວງສົງການ ອັນນີ້ຄືຕອນນັ້ນເພິ່ນມີບັດແຮງງານເນາະ ເພິ່ນຂຶ້ນມາຊ່ວງສົງການກັບເພື່ອນໆ ເດືອນ 4 ວັນທີ 19 ເນາະ ເພິ່ນຂຶ້ນມາເດືອນ 4 ວັນທີ 19 ຫຼັງຈາກທີ່ຫຼິ້ນສົງການແລ້ວ ເພິ່ນກໍຂຶ້ນມາແມ່ນບໍ່ລະ ຂຶ້ນມາກໍມາເຮັດງານ ມາເຮັດງານ ລະຫວ່າງເຮັດງານນີ້ກໍຄືຕໍ່ເຫຼັ້ມໃໝ່ຢູ່ລະ ພະຍາຍາມເດີນເລື່ອງເຫຼັ້ມໃໝ່ຢູ່ ແຕ່ນີ້ບັດເພິ່ນໝົດຫັ້ນ ວັນທີ 10 ວັນທີ 10 ເດືອນ ເດືອນ 9 ເດືອນ 9 ວັນທີ 10 ເດືອນ 9 ຈ້ະທຸກຄົນ. ອັນນີ້ເດີ ຄືເບິ່ງນີ້ເດີ ຜູ້ໃດເຂົ້າໃຈແດ່ນີ້ເນາະ ກໍຄືເຮົາກໍບໍ່ໄດ້ຮ່ຳໄດ້ຮຽນມາພາສາອັງກິດ ເຮົາກໍບໍ່ຮູ້ເນາະ ບໍ່ເປັນຈ້ະທຸກຄົນ. ນີ້ລະ ປາກົດວ່າເພິ່ນປັບໄປເທົ່າໃດເກາະ? 17,000 17,000 ແທບຢາກວ່າລົ້ມທັງຢືນພຸ້ນລະ. ຄ່າລົດອີກ 1,500 17,000 18,500 ຄ່າກິນອີກເດ້ລະ ຄ່າກິນມື້ນັ້ນຢຽບໄປ 20,000 ນ້ອງກໍບໍ່ມີເງິນກັບເຂົາສຸດນີ້ ບຸນຫຼາຍເຕີບ ເຈົ້ານາຍໂອນເງິນໄປ ໂທຫາເຈົ້ານາຍ ເຈົ້ານາຍໂອນເງິນໄປແມ່ນບໍ່? ແມ່ນ. ໂອນເງິນໄປ ເຈົ້ານາຍໂອນເງິນໄປຊ່ອຍ ກໍບໍ່ແມ່ນວ່າຊ່ອຍດອກ ກໍຊ່ອຍຊີວິດຊ່ວງນັ້ນນັ້ນລະ ບໍ່ຊັ້ນກໍຖືກຈັບເນາະ. ກໍຄືເຂົາໂອນໄປໃຫ້ ກໍຮຽກວ່າໄດ້ລອດ ໄດ້ລອດໂຕມາຈ້ະທຸກຄົນ. ນີ້ແຫຼະ ການແບບເຮົາຢ່າຊິສຳເພົາເດີກັບພວກບັດ ຖ້າວ່າເຮົາບໍ່ເປັນພາສາອັງກິດ ກະລົບກວນແບບຄົນທີ່ເພິ່ນເປັນໜັງສືພາສາອັງກິດຫັ້ນ ເບິ່ງໃຫ້ເຮົາແດ່ຈ້ະທຸກຄົນ. ນີ້ເປັນອຸທາຫອນເລີຍນີ້ ຖ້າວ່າເພື່ອນໆນະ ເຫັນນະ ຄວາມຄິດເຫັນແນວໃດກະຄອມເມັນບອກເດີຈ້າເດີ ວ່າມັນແມ່ນຢູ່ບໍ່ນີ້ ວ່າມັນແມ່ນຫຼືວ່າຈັ່ງໃດ ຂ້ອຍກໍບໍ່ຮູ້ນີ້ເນາະ. ຢາກອອກມາຖາມພໍ່ແມ່ພີ່ນ້ອງເພື່ອນໆຈ້າ. ນີ້ຈ້າ ເໝິດໄປປະມານ 17,000 18,000 ຫຼັກຖານເຮົາກໍມີເດ້ເນາະ ໃບປັບ ນີ້ຈ້າ ຖືກປັບ ເພິ່ນກໍເຮັດຕາມໜ້າທີ່ນະ ແຕ່ວ່າເຮົາບໍ່ຮູ້ຈ້າທຸກຄົນ. ນີ້ເດີ ກໍບໍ່ຮູ້ວ່າເພື່ອນໆ ຫຼືວ່າພີ່ນ້ອງທຸກຄົນວ່າ ຫຼາຍໆຄົນອາດຊິເຄີຍເຈີບໍ່ ຫຼືວ່າບໍ່ເຄີຍເຈີກໍບໍ່ຮູ້ ບາງຄົນກໍອາດຊິເຄີຍເຈີມາຫຼາຍຄືກັນລະເນາະ. ກໍແຊບອກຕໍ່ກັນແດ່ເດີຈ້າເດີ ຈັ່ງໃດກໍຢ່າຊິສຳເພົາກັບເອກະສານເດີນທາງຂອງເຈົ້າຂອງແດ່ຈ້າ. ຈ້າ ຄລິບນີ້ກໍບໍ່ມີຫຍັງຫຼາຍຈ້າ ອອກມາເປັນອຸທາຫອນເນາະ ມາເປັນອຸທາຫອນບອກພໍ່ແມ່ພີ່ນ້ອງເພື່ອນໆ ທີ່ເຂົ້າມາເຮັດວຽກເຮັດງານຢູ່ບ້ານເພິ່ນເມືອງເພິ່ນນີ້ແຫຼະ ຢູ່ປະເທດໄທນີ້ເນາະ ບໍ່ເຮັດບໍ່ຫາກໍບໍ່ມີຈ້າທຸກຄົນ. ນີ້ແຫຼະກໍຄືແບບໜັກ ໜັກພໍສົມຄວນຈ້າ ກວ່າຊິໄດ້ເງິນອັນໝື່ນສອງໝື່ນນີ້ ຍືດຈົນຂາແຂງນະ. ຖ້າວ່າມີຄວາມຄິດເຫັນຈັ່ງໃດກໍຄອມເມັນບອກເດີຈ້າເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍຈ້າ ຝາກກົດໄລກົດແຊ ກົດຕິດຕາມແດ່ເດີຈ້າເດີ. ກາບສະຫວັດດີ ສະບາຍດີຈ້າ.